ໂອ້ ເພິ່ນຂະຫຍາຍໄດ້ໄວຂະໜາດ ຂະຫຍາຍແລ້ວງາມເວີຍ ສຸດຍອດເລີຍ. ດຽວເຮົາພາໄປເບິ່ງວິທີໂຮຍຫີນພີ່ນ້ອງ ໂຮຍຫີນແຮ່ ຫຼືວ່າໂຮຍຫີນຄຸກ ທີ່ວ່າທາງເພິ່ນເປັນທາງລາດຢາງຫັ້ນນະ ເພິ່ນສີດຢາງແລ້ວເພິ່ນຈະໂຮຍຫີນ. ໄປເບິ່ງເຕັກນິກການໂຮຍຫີນຂອງເພິ່ນອີກເທື່ອໜຶ່ງ. ເສັ້ນທາງພາຍໃນໝູ່ບ້ານ. ໂອ້ ໄປລະ ທີມງານຢາຍແຮ່ເພິ່ນ. ອັນນີ້ແມ່ນລົດຢາງມະຕອຍ. ໂອ້ ມາບໍ່ທັນ ດຽວເຮົາໄປເບິ່ງອີກຈຸດໃໝ່. ຕອນນີ້ຮູ້ສຶກວ່າເພິ່ນຈະຢາຍຈຸດນີ້ຫັ້ນນະ ສຳເລັດໄປແລ້ວ. ເຮັດແລ້ວແບບຊີ້ນີ້ຄືງາມແທ້ ເສັ້ນທາງພາຍໃນໝູ່ບ້ານແບບນີ້. ດຽວນຳໄປເບິ່ງວິທີສີດຢາງມະຕອຍ ແລ້ວກະໂຮຍຫີນຄຸກອີກທີໜຶ່ງກ່ອນພີ່ນ້ອງ. ອ້າວ ຕິດຕາມກັນຕໍ່ພີ່ນ້ອງເອີຍ ວິທີໂຮຍຫີນຄຸກ. ນີ້ລົດຢາງມະຕອຍເພິ່ນກໍຈະສີດໄປກ່ອນປະມານນີ້. ນີ້ລົດໂຮຍຢາງມະຕອຍ. ຫຼັງຈາກນັ້ນກໍຈະມີລົດຫີນແລ່ນມາຕາມຫຼັງເດ້ບາດນີ້ ໂຮຍຫີນຄຸກໃສ່ ແບບນີ້ເລີຍພີ່ນ້ອງ. ໂອ້ ບາດດຽວເກືອບເຕັມທາງຮ່ອມເລີຍຕົວນີ້ນະ. ອັນນີ້ເປັນການໂຮຍຊັ້ນທຳອິດພີ່ນ້ອງ ຊັ້ນທີໜຶ່ງເນາະ. ເພາະວ່າທັງໝົດເພິ່ນຈະມີແບບເປັນສອງຊັ້ນເດ້. ນີ້ເຕັກນິກການຖອດຂອງເພິ່ນ. ໂອ້ໂທ້ ນີ້ ໂອ້ ງ່າຍໆ ຫັນຄາວດຽວອອກ ເຮັດຈັ່ງໃດ? ຫຼັງຈາກນັ້ນເພິ່ນກໍຈະຖອຍລົດດຳເຂົ້າມາ. ເຢ ຊຸດນີ້ຍັງໃໝ່ເນາະ ເຮັດອັນໃດກໍງ່າຍໆ ລັອກໃສ່ກັບຕີນກະບະລົດດຳຫັ້ນເລີຍ. ໂອ້ ຄັກວ່າພີ່ນ້ອງ ໄດ້ໃຈຂະໜາດ. ຈະມີອີກທີມງານໜຶ່ງຄອຍອະນາໄມໄປຕາມຫຼັງ. ບ່ອນໃດມັນບໍ່ຖືກ ມັນບໍ່ຄັກ ເພິ່ນກໍຈະເຄຍ ແລ້ວເພິ່ນກໍຈະໂຮຍຫີນປັບໃສ່ໄປ. ຊ່ວງເດືອນເມສານີ້ຮ້ອນພີ່ນ້ອງ ແດດຮ້ອນແຮງ ເຮັດວຽກແບບນີ້ກໍຕ້ອງໄດ້ຢຸດພັກໄປນຳ ບໍ່ໄຫວເດ້. ຈຸດສາມແຍກຈຸດນີ້ກໍຢູ່ໃນເຂດບ້ານໂພນໄຊ ເມືອງໄຊທານີ ນະຄອນຫຼວງວຽງຈັນເຮົານີ້ແຫຼະພີ່ນ້ອງ. ເຮັດແລ້ວກໍງາມຈັ່ງຊີ້ແຫຼະພີ່ນ້ອງເອີຍ ສະດວກສະບາຍຫົນທາງເຮົາ. ຕໍ່ໄປກໍຈະບໍ່ມີບັນຫາເລື່ອງຂີ້ຝຸ່ນ ຫຼື ໄງ່ເຂົ້າບ້ານເຂົ້າເຮືອນຫັ້ນລະວະ. ຂໍຊົມເຊີຍທາງພາກສ່ວນລັດເພິ່ນເອົາໃຈໃສ່ເນາະ ຖືວ່າເຮັດແທ້ທຳຈິງວ່າຊັ້ນເຖາະໄປ. ບໍ່ວ່າຊິເປັນທາງຮ່ອມ ຫຼືວ່າທາງລວມບ້ານ ເສັ້ນທາງໃຫຍ່ ຫຼືວ່າທາງລວມ ຫຼືວ່າທາງໃນຮ່ອມໃນຊອຍແບບນີ້ນະ ມັນກໍຍັງເຮັດແທ້ທຳຈິງ. ບໍ່ວ່າຊິເປັນຮ່ອມນ້ອຍ ຫຼືຮ່ອມໃຫຍ່ ເພິ່ນກໍສາມາດເຮັດໃຫ້ໄດ້ພີ່ນ້ອງ. ສັງເກດເບິ່ງຮ່ອມນີ້ ໂຮຍຫີນໄປເທື່ອດຽວເກືອບເຕັມເນາະ. ຖອຍຫຼັງຍາວໆມາ ສົງໄສເພິ່ນຊິສີດຫີນ ສີດຢາງມະຕອຍອີກ ແລ້ວກະຈະໂຮຍຫີນອີກໜ້ອຍໜຶ່ງໃຫ້ມັນເຕັມຮ່ອມຫັ້ນນະ. ສີດຄືຝັກບົວນີ້ເລີຍ. ຈຸດໃດທີ່ມັນນ້ອຍໆ ເພິ່ນກໍຈະເຮັດປະມານນີ້ແຫຼະເນາະ. ຈຸດທີ່ວ່າມັນພໍກະເທືອນຊິເອົາລົດແລ່ນຫັ້ນນະ. ຫຼັງຈາກນັ້ນກໍພະແນກຫີນກໍລົງເລີຍ. ເອົາຫີນລົງຢາຍງ່າຍໆແບບນີ້ໂລດຫັ້ນນະ. ລາດຢາງມະຕອຍ ແລ້ວກໍເອົາຫີນໂຮຍຊັ້ນທຳອິດ ຈະມີຄວາມພັດທະນາ ແລະ ຄືບໜ້າໄປ. ຊ່ວງນີ້ເພິ່ນວ່າເລັ່ງໃສ່ໃຫ້ມັນໄດ້ຫຼິ້ນບຸນປີໃໝ່ວ່າຊັ້ນເດ້. ບຸນປີໃໝ່ລາວເຮົານີ້ແຫຼະພີ່ນ້ອງເອີຍ. ເພາະວ່າເວລາມີງານມີການສັງສັນ ຫຼືວ່າ ພີ່ນ້ອງແຂກທາງອື່ນທາງໄກມາຢາມກໍຈະໄດ້ແລ່ນຖະໜົນດີໆງາມໆແດ່ຊັ້ນດອກຫວາ. ຖືວ່າເພິ່ນກໍເອົາໃຈໃສ່ເລັ່ງ ຖືວ່າເພິ່ນເລັ່ງເຕັມທີ່ແລ້ວເດ້ນີ້. ເພາະວ່າເພິ່ນຢາກໃຫ້ປະຊາຊົນໄດ້ນຳໃຊ້ຖະໜົນໄປມາຫາກັນແບບດີໆຫັ້ນນະ ກໍເລີຍໄດ້ເລັ່ງໃຫ້ມັນແລ້ວກ່ອນປີໃໝ່. ກໍຂໍຊົມເຊີຍອີກເທື່ອໜຶ່ງພີ່ນ້ອງເອີຍ ເພິ່ນກໍຕັ້ງໜ້າເຮັດແທ້ທຳຈິງວ່າຊັ້ນຕົກໄປ. ເລັ່ງລັດພັດທະນາພີ່ນ້ອງເອີຍ ສປປ ລາວເຮົາ. ກໍບໍ່ແມ່ນແຕ່ຈະມີສະເພາະເສັ້ນທາງເສັ້ນນີ້ເດ້ພີ່ນ້ອງ ຢູ່ໃນຂອບເຂດເມືອງໄຊທານີນີ້ຫຼາຍເສັ້ນທາງ ສຳເລັດມາແລ້ວກໍມີຫຼາຍ ແລ້ວກໍກຳລັງຈະດຳເນີນອີກ. ແຜນການຕໍ່ໜ້າໄປນີ້ກໍຖືວ່າຢຸດຢັ້ງໄປທຸກເດືອນທຸກປີກໍວ່າໄດ້. ບ້ານໃດເມືອງໃດທີ່ວ່າຍັງບໍ່ທັນໄດ້ມີທາງລາດຢາງແບບນີ້ນີ້ ເພິ່ນກໍຈະສືບຕໍ່ໄປໃຫ້ສຳເລັດ ໃຫ້ມີຄວາມສະອາດຈົບງາມ ການໄປການມາກໍສະດວກສະບາຍ ເພື່ອໃຫ້ພໍ່ແມ່ປະຊາຊົນບັນດາເຜົ່າເຮົາໄດ້ທ່ຽວໄປມາຫາກັນໄດ້ຢ່າງສະດວກສະບາຍຫັ້ນແຫຼະພີ່ນ້ອງ. ຫຼຸດຜ່ອນຂີ້ຝຸ່ນ ຫຼືວ່າທາງເປິເປື້ອນໃນເວລາໜ້າຝົນເນາະ. ເອົາໃຈໃສ່ເຮັດວຽກ ຮັບຜິດຊອບໜ້າທີ່ຕົນເອງຫັ້ນລະຫວາ. ສຸດຍອດຫຼາຍ ຊົມເຊີຍອີກເທື່ອໜຶ່ງ. ດຽວເຮົາມາເບິ່ງຈັງຫວະນີ້ ຈຸດທີ່ວ່າມັນເຫຼືອໄຫຼ່ທາງແບບນີ້ ຄິດວ່າເພິ່ນໜ້າຈະເອົາລົດແລ່ນເອົາເລີຍ. ເພາະວ່າເພິ່ນສາມາດປັບລະດັບໄດ້ ແບບວ່າມັກອອກກວ້າງອອກແຄບປະມານນີ້ນະ. ເອົາ ລໍຈັງຫວະ ລໍສັນຍານ. ໄປ. ເອີຍ ເຫັນບໍ່ພີ່ນ້ອງ ງາມບໍ່? ນີ້ເຕັກນິກຂອງເພິ່ນ ເອົາລົງນ້ອຍໆກໍໄດ້. ເດ້ ບາດນັ້ນເພິ່ນກໍຈັ່ງຈະເອົາຫີນມາໂຣຍອີກ. ກຽມທີ່ຈະໄປໂຣຍຫີນອີກ. ນີ້ ມາເບິ່ງຕອນເພິ່ນໂຣຍແລ້ວພີ່ນ້ອງ ງາມບໍ່? ງາມເດ້ ຂ້າພະເຈົ້າວ່າ. ມີທາງດີທາງງາມແລ້ວ ອັນໃດກະສະດວກສະບາຍໄປນຳ ການຊື້ການຂາຍ ສະດວກທັງຜູ້ຊື້ທັງຜູ້ຂາຍຫັ້ນລະຫວາ. ໂອ້ ສຸດຍອດເລີຍພີ່ນ້ອງເອີຍ. ໂອ້ ຈຸດສິ້ນສຸດຂອງເພິ່ນກໍຄືຢູ່ສົນບ້ານນີ້ເອງເນາະ. ຈຸດນີ້ເປັນສຸດໝູ່ບ້ານຂອງເພິ່ນ ຕໍ່ໄປກໍເປັນອີກບ້ານໃໝ່ ເປັນອີກບ້ານໜຶ່ງຫັ້ນນະ ເປັນບ້ານທີສາມວ່າຊັ້ນ ຕໍ່ໄປຫັ້ນນະ. ເອົາ ກໍຈະມີພຽງສ່ຳນີ້ແຫຼະພີ່ນ້ອງເອີຍ ການພັດທະນາຖະໜົນຫົນທາງ. ສ່ວນຈຸດນີ້ເພິ່ນກໍ ຫຼັງຈາກເພິ່ນແລ້ວຈຸດນັ້ນແລ້ວ ເພິ່ນກໍຈະມາຕໍ່ອີກຈຸດນີ້ເນາະ ເພາະວ່າເພິ່ນຍັງສີດຢາກັນຊຶມໄວ້ຍາວທັງແຖບເລີຍຫັ້ນນະ. ເພິ່ນຈະເລັ່ງໃຫ້ແລ້ວພາຍໃນບຸນສົງການ ບຸນປີໃໝ່ນີ້ແຫຼະພີ່ນ້ອງ ປີ 2026. ກະຄລິບວິດີໂອເຮົາກໍຈົບພຽງສ່ຳນີ້. ຂໍຂອບອົກຂອບໃຈທຸກທ່ານໃນການຕິດຕາມ ແລະ ຮັບຊົມເນາະພີ່ນ້ອງເອີຍ. ເອົາໄວ້ເຈີກັນໃນຄລິບຕໍ່ໄປ ກໍຈະເປັນເສັ້ນທາງໃດນັ້ນອີກທີໜຶ່ງ. ສຳລັບຄລິບນີ້ຂອບໃຈ ສະບາຍດີ.